ກາບທັກທາຍສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງອາລິຕ້າສາວຜົມຍາວ. ເປັນຈັ່ງໃດທຸກຄົນ ສະບາຍດີບໍ່? ມື້ນີ້ອາລິຕ້າຢູ່ທີ່ສະຫວັນນະເຂດ ຫຼືວ່າເປັນເຮືອນອາຂອງເຮົາເອງເນາະ. ຫຼາຍຄົນຄືຊິສົງໄສເນາະວ່າເປັນຫຍັງອາລິຕ້າຄືທ່ຽວມາຢູ່ສະຫວັນ ເຊິ່ງວ່າອາລິຕ້າແບບທ່ຽວດຸແຮງຫັ້ນນະ ເມືອບ້ານເທື່ອໃດກໍແບບວ່າເມືອແປັບດຽວແຫຼະ. ເວລາເອື້ອຍໃພ້ເຮົາຖ່າຍຄລິບຢູ່ບ້ານອີ່ຫຍັງຈະບໍ່ຄ່ອຍເຫັນອາລິຕ້າ. ເອົາເປັນວ່າມື້ນີ້ອາລິຕ້າຊິມາເປີດເຜີຍຄວາມລັບທີ່ເກັບໄວ້ປະມານ 4 ເດືອນ. ຈຸດເລີ່ມຕົ້ນເນາະ ຊິມາເລົ່າສູ່ຟັງຊະ. ຈຸດເລີ່ມຕົ້ນ ຫຼັງຈາກທີ່ເຮົາກັບມາຈາກປາກເຊເນາະ ຊ່ວງເດືອນ 11 ຫາເດືອນ 12 ແລະ ບາດນີ້ຊ່ວງທີ່ມີບັນຫາກັນ ຫຼືວ່າແບບແຍກທາງກັນຫັ້ນ ທ້າຍເດືອນ 12 ຫຼືວ່າຊ່ວງເຄົາດາວຫັ້ນແຫຼະທຸກຄົນ. ແລະ ບາດນີ້ສຳລັບອາລິຕ້າເອງກະເສຍໃຈເນາະ ຍອມຮັບວ່າໜັກໜ່ວງນະ ຄວາມຮັກແບບ 4-5 ປີເນາະ ກະຢາກວ່າທຳໃຈຍາກ. ຊ່ວງນັ້ນກະຢູ່ບ້ານສວນນີ້ແຫຼະທຸກຄົນ. ແຕ່ໃນຊ່ວງເວລານັ້ນທີ່ຢູ່ບ້ານສວນ ອາລິຕ້າມີແນວຄຶດຫຼາຍເນາະ ມີແນວຄິດ ຄຶດຫຼາຍ ແລະ ແບບວ່າແນມໄປທາງໃດກະແບບຮູ້ສຶກວ່າເຫັນແຕ່ພາບເກົ່າໆຫັ້ນນະ. ກະເລີຍມີຄວາມຄຶດ ແລ້ວກະປຶກສາພໍ່ປຶກສາແມ່ວ່າອາລິຕ້ານີ້ບໍ່ຢາກຢູ່ບ້ານ ຢາກເລືອກທີ່ຈະມາຮຽນ ແລະ ສິ່ງທີ່ອາລິຕ້າເລືອກກໍຄືເຂົ້າມາຮຽນຢູ່ສະຫວັນເນາະ ຫຼືວ່າຢູ່ໃນຕົວເມືອງສະຫວັນນະເຂດ. ເຂົ້າມາຢູ່ເຮືອນອາຊ່ວງເດືອນ 1 ເດືອນ 1 ປະມານວັນທີ 14 ນີ້ແຫຼະ ກາງເດືອນ ກາງເດືອນ 1 ວ່າຊີ້ຊະ. ຫຼັງຈາກນັ້ນເຮົາກໍເລີ່ມມາຮຽນເນາະ ເຂົ້າໂຮງຮຽນ ເປັນໂຮງຮຽນສູນພາສາເນາະ. ອາລິຕ້າເຂົ້າມາຮຽນນີ້ຮຽນພາສາອັງກິດເດີທຸກຄົນ. ເຊິ່ງວ່າຮຽນພາສາອັງກິດນີ້ ອາລິຕ້າວາງແຜນຢາກໄປຮຽນແຕ່ດົນໆແລ້ວ ຕັ້ງແຕ່ຕອນໄປຢູ່ປາກເຊພຸ້ນແຫຼະ ແຕ່ວ່າຕອນນະການໄປການມາບໍ່ສະດວກສະບາຍເນາະ ເພາະວ່າລົດຄັນດຽວ ແລ້ວກະເວລາບໍ່ຕົງກັນ ກໍເລີຍວ່າບໍ່ໄດ້ຮຽນຢູ່ປາກເຊ. ແລ້ວບາດນີ້ຫຼັງຈາກໂສດ ຫຼືວ່າແບບອິດສະຫຼະ ແລ້ວກະບໍ່ມີໃຜຫ່ວງຊີ້ນະ ບໍ່ມີໃຜຫ່ວງ ບໍ່ມີໃຜຫ້າມ ກໍເລີຍໄດ້ຂອບພໍ່ແມ່ຫັ້ນວ່າ ອາລິຕ້າຂໍມາຮຽນເດີ ເພາະວ່າຢູ່ບ້ານຫຼາຍແລ້ວມັນມີແນວຄຶດ ແລ້ວກໍງຽບເຫງົາ. ຄັນສົມມຸດເຮົາຢູ່ບ້ານກໍຊິມີຫຍັງ ເຮັດວຽກຊ່ອຍພໍ່ຊ່ອຍແມ່ ເກັບເງິນຕະຫຼາດ ຊ່ອຍເອື້ອຍໃພ້ບໍ່ຊີ້ນະ. ກໍຍັງຮູ້ສຶກວ່າມັນວ່າງເປົ່າສຳລັບອາລິຕ້າ ແບບທຳໃຈຍາກວ່າຊີ້ຊະ ຄັນຢູ່ແຕ່ຈຸດເກົ່າຫັ້ນນະ. ກໍເລີຍເອົາຕົວເອງຫັ້ນອອກມາຈາກຈຸດນັ້ນ ເພື່ອມາໃຊ້ຊີວິດຮຽນຮູ້ຢູ່ໃນຕົວເມືອງ ກໍຄືເລືອກທີ່ຈະມາຮຽນພາສາອັງກິດ. ເຊິ່ງວ່າຕັ້ງແຕ່ນັ້ນມາຮອດມື້ນີ້ກະຖືວ່າອາລິຕ້າກະພໍໄດ້ຢູ່ເນາະທຸກຄົນ ເລີ່ມຕົ້ນຈາກສູນເລີຍໄດ້ຮຽນພາສາອັງກິດນີ້. ອາລິຕ້າຊິເອົາມາໃຫ້ເບິ່ງ. ອັນນີ້ຄືປຶ້ມຮຽນຂອງອາລິຕ້າ ຮຽນເລີ່ມຕົ້ນເນາະ ເລີ່ມຕົ້ນຂອງຜູ້ໃຫຍ່. ຕອນນີ້ອາລິຕ້າຮຽນຈົບເທີມ 1 ແລ້ວທຸກຄົນ ເຊິ່ງວ່າເທີມ 1 ຊິໃຊ້ເວລາຢູ່ປະມານ 2 ເດືອນເຄິ່ງຫາ 3 ເດືອນ. ອາລິຕ້າເຂົ້າຮຽນເດືອນ 1 ວັນທີ 14 ປິດເທີມວ່າວັນທີ 2 ເດືອນ 4 ເຊິ່ງວ່າຫຼັງຈາກຫັ້ນມາກະແບບວ່າ ຫຼິ້ນສົງການອີ່ຫຍັງແລ້ວຮຽບຮ້ອຍ ແລ້ວກໍມາເປີດເທີມໃໝ່ຫວ່າງວັນທິດຫຼັງນີ້ທຸກຄົນ. ຈ່າຍຄ່າເທີມໄປແລ້ວ. ເຊິ່ງວ່າອາລິຕ້າຮຽນພາສາອັງກິດນີ້ຈະຮຽນພິເສດເນາະ ກໍຄືອາລິຕ້າຈ່າຍເປັນສອງຍອດສອງບິນເນາະ. ຄືເທີມປົກກະຕິທີ່ເລືອກຮຽນເອົາ ຮຽນຕອນແລງ ຮຽນຮ່ວມກັນກັບເດັກນ້ອຍ ຫຼືວ່າຮຽນຮ່ວມກັບໂຮງຮຽນອື່ນທີ່ແບບວ່າເລີກໂຮງຮຽນ 4 ໂມງແລງ ແລ້ວກະເຂົ້າມາຮຽນເພີ່ມຊ່ວງເວລາ 5 ໂມງຫາ 6 ໂມງເຄິ່ງຊີ້ນະ ອາລິຕ້າກະຮຽນ. ແຕ່ວ່າອາລິຕ້າຮູ້ສຶກວ່າມັນຍັງເວລາວ່າງຫຼາຍເນາະ ຕໍ່ມື້ໜຶ່ງ ເພາະວ່າຖ້າຮຽນແຕ່ສ່ຳຫັ້ນ ມັນໃຊ້ເວລາຊົ່ວໂມງເຄິ່ງເນາະ 5 ໂມງຫາ 6 ໂມງເຄິ່ງ ແລ້ວກໍເລີຍເລືອກທີ່ຈະຮຽນເພີ່ມອີກ ກໍຄືຂໍຮຽນພິເສດຊ່ວງບ່າຍເນາະ ບ່າຍໂມງເຄິ່ງຫາ 3 ໂມງ ເຊິ່ງວ່າລວມໆແລ້ວມື້ໜຶ່ງອາລິຕ້າຮຽນຢູ່ 3 ຊົ່ວໂມງເນາະ. ເຊິ່ງວ່າການຮຽນຊ່ວງບ່າຍໂມງເຄິ່ງຫາ 3 ໂມງນີ້ພິເສດ ຄ່າເທີມກະຖືວ່າໜັກເດ້ທຸກຄົນ ຈ່າຍໄປຫັ້ນແມ່ນ 3 ລ້ານເນາະ ຄືແບບເຮົາເປີດຫ້ອງພິເສດສອນໂດຍຕົງຫັ້ນນະ ວ່າຊີ້ຊະ ເພື່ອໃຫ້ເປັນໄວ. ເຊິ່ງວ່າອາລິຕ້າກະໄດ້ຫານກັນກັບໝູ່ເນາະ ກໍຄືສາວໝວຍ ທີ່ວ່າມາຮຽນນີ້ ສາວໝວຍເດ້ທຸກຄົນ ເປັນຄົນຊວນອາລິຕ້າ ແລະກະອາລິຕ້າຄິດໃນໃຈວ່າຢາກມາຮຽນຢູ່ແລ້ວ ແລະພໍດີສາວໝວຍລາວມີແຜນຈະຮຽນພາສາອັງກິດ ອາລິຕ້າກໍຕົກລົງ ແລະກໍເລີຍວ່າໄດ້ເປັນໝູ່ກັນ ແລະກໍໄດ້ມາຮຽນນຳກັນເນາະ. ເຊິ່ງວ່າເຮົາກໍຜ່ານມາໄດ້ເທີມ 1 ແລ້ວ ແລະກໍຕໍ່ເທີມທີ 2 ກໍຖືວ່າໂອເຄຢູ່ທຸກຄົນ. ເຮົາມາຢູ່ກັບອາເຮົາ ເຮົາກໍບໍ່ແມ່ນວ່າເຮົາຊິຢູ່ລ້າໆ ເລີກຮຽນມາຕອນແລງເຮົາກໍໄປເສີບຊ່ອຍອາເນາະ ຫຼືວ່າເສີບອາຫານ ຮັບອໍເດີ ເຮັດບັນຊີ ແລ້ວກະມື້ທີ່ອາລິຕ້າພັກ ອາລິຕ້າກໍຈະລົງຕະຫຼາດນຳອາ ເທື່ອມື້ທີ່ພັກຈາກການຮຽນກະກັບບ້ານເນາະ. ແລ້ວກະສຳຄັນນະ ກໍຄືອາລິຕາໄດ້ເປັນຜູ້ດູແລວ່າຊີ້ຊະ ອາລິຕາໄດ້ລ້ຽງຫຼານເນາະ ຢູ່ເຮືອນໃຫ້ມີຫຼານຜູ້ໃຫຍ່ຜູ້ໜຶ່ງຊື່ເຈດາຫັ້ນນະ ເພິ່ນຫາຈະຕິດອາລິຕາ ອາລິຕາກໍແບບລ້ຽງສ່ຳລູກວ່າຊີ້ຊະ ໄປນັ້ນໄປນີ້ ຢາກກິນຫຍັງກໍພາໄປ ຢາກໄດ້ຫຍັງກໍຊື້ໃຫ້ ຫຍັງປະມານນີ້ ແລ້ວກໍເມືອບ້ານເທື່ອໃດກໍເອົາເພິ່ນໄປນຳ ເພາະວ່າເຮົາກໍດູແລໃສ່ໃຈເພິ່ນຫັ້ນນະ ສ່ຳນ້ອງຜູ້ໜຶ່ງ. ປົກກະຕິເພິ່ນຊິຖືກລ້ຽງແບບສ່ຳໄຂ່ໃນຫີນຫັ້ນນະ ເຈດານະ ແລ້ວບໍ່ຄ່ອຍໄດ້ໄປໃສ ອາລິຕາມາຢູ່ແລ້ວ ອາລິຕາແບບພາໄປ ໄປເຫັນໂລກພາຍນອກແດ່ ໄປຢ້ຽມຢາມບ້ານສວນແດ່ ໄປຫາໝູ່ຄູ່ຢູ່ບ້ານແດ່ຊີ້ນະ ເພິ່ນກໍມ່ວນ ມີຄວາມສຸກ ແລ້ວກໍເຮົາກໍໄດ້ເອົາຫຼານຊ່ອຍອາ ວ່າຊີ້ຊະ ອາກໍຊິໄດ້ໂຟກັສວຽກງານອັນອື່ນ ເພາະວ່າມີອາລິຕາດູແລຫຼານອີກຄົນໜຶ່ງຫັ້ນນະ. ເມື່ອກີ້ນີ້ສາວໝວຍໂທມາຊວນໄປກິນຊີ້ນດາດເນາະ ແລະ ຊິພາທຸກຄົນໄປສຳພາດກັບສາວໝວຍນຳແດ່ ວ່າເປັນຈັ່ງໃດຜ່ານມາທີ່ແບບໄດ້ຮູ້ຈັກກັນອີ່ຫຍັງຕ່າງໆເນາະ. ນັ້ນແຫຼະ ຄວາມລັບອາລິຕາກໍຄືມາຮຽນໂດຍທີ່ບໍ່ບອກໃຜ ແລ້ວກໍແທບຈະບໍ່ມີໃຜຮູ້ເລີຍນະ. ເຄີຍເວົ້າໃນຄລິບພໍ່ບ້ານດອງ ຕອນນັ້ນກໍບໍ່ແນ່ໃຈວ່າທຸກຄົນຊິໃສ່ໃຈບໍ່ວ່າອາລິຕາຫັ້ນເລືອກທີ່ຈະມາຮຽນ ແຕ່ວ່າອັນນີ້ກໍຄືມາເປີດເຜີຍວ່າຊ່ວງເວລາທີ່ອາລິຕາຫາຍໄປນະ ທຳໃຈໄດ້ແນວໃດ ແລະ ເຮັດແນວໃດຈຶ່ງຜ່ານມັນມາໄດ້ ກໍຄືຫາແນວເຮັດທຸກຄົນ ຫາແນວເຮັດແລ້ວກໍອອກຈາກຈຸດເກົ່າ ເຮົາຈຶ່ງບໍ່ໄດ້ຄິດຫຼາຍ. ໝູ່ຄູ່ອ້າຍເອື້ອຍນ້ອງກໍສຳຄັນເດ້ ຄົນອ້ອມຂ້າງສຳຄັນແຮງ ແບບວ່າຄອຍແບບປອບໃຈໃຫ້ກຳລັງໃຈ ເຮົາຈຶ່ງຜ່ານມັນມາໄດ້ ແລ້ວກໍສຳຄັນກັບໃຈຕົວເອງແຫຼະທຸກຄົນ ຮູ້ຈັກບໍ່ໃຫ້ຍຶດຕິດ ຮູ້ຈັກປ່ອຍວາງ ເພາະວ່າຄົນເຮົາມັນ ທຸກສິ່ງທຸກຢ່າງມັນບໍ່ແນ່ນອນນະທຸກຄົນ. ອາລິຕາເຂົ້າສາຍທຳມະນຳແມ່ຕານີ້ກະເອົາມາໃຊ້ໃນຊີວິດທີ່ແທ້ຈິງນະກະໄດ້ເດ້ທຸກຄົນ ເພາະວ່າເພິ່ນກະສອນໃຫ້ແບບຮູ້ຈັກປ່ອຍວາງ ປົງ ແບບບໍ່ໃຫ້ຄິດຫຼາຍນະ ຈັກແນວຊິເວົ້າ ປະມານນີ້ແຫຼະທຸກຄົນ. ກະຊຸມື້ນີ້ກະໂອເຄ ມີຄວາມສຸກຫຼາຍ ແບບບໍ່ໄດ້ຄິດຫ່ວງຄິດຫຍັງກັບໃຜ ເພາະວ່າເຮົາໂຟກັສຕົວເອງເດ້ ເລືອກຕົວເອງ. ດຽວເຮົາຊິພາທຸກຄົນໄປເບິ່ງບັນຍາກາດຮ້ານຂອງອາເຮົາວ່າເປັນແນວໃດເນາະ ເຊິ່ງວ່າຕອນນີ້ກະ 7 ໂມງແລງ ວ່າຮ້ານທີ່ເຮົາຢູ່ຈະເປັນຮ້ານແບບໃດ. ໃຜທີ່ຢູ່ສະຫວັນນະເຂດກໍຝາກມາອຸດໜູນແດ່ເດີ ອາລິຕາກໍຢູ່ນີ້ແຫຼະ ມາອຸດໜູນກັນແດ່ເນາະ FC ກໍວ່າໄປ ເປັນຮ້ານອາຫານ ອາຫານແຊບ ອາຫານຖືກ ແລ້ວກະມີເຄື່ອງດື່ມອີ່ຫຍັງມາກມາຍຢູ່ເນາະ. ໄປ ດຽວພາໄປເບິ່ງ ຊິພາມາເບິ່ງບັນຍາກາດເນາະທຸກຄົນ. ອັນນີ້ຄືເຮືອນຫຼັງທີ່ອາລິຕານອນ ແລ້ວກະທາງຂ້າງນີ້ຈະເປັນຮ້ານອາຫານຕິດກັນເລີຍເນາະ ຢູ່ເສັ້ນຂ້າງໂບດ ຫຼືວ່າເສັ້ນຊີ້ນດາດອີ່ມແຊບ. ນີ້ບັນຍາກາດ ຮ້ານອາຫານ Miss You ເດ້ ໜ້າຮ້ານຈະປະມານນີ້ທຸກຄົນ ມາອຸດໜູນໄດ້ເດີ ຫຼືວ່າມາສັ່ງອາຫານກັບບ້ານກໍໄດ້ ມານັ່ງກິນກໍໄດ້. ບັນຍາກາດຈະເປັນປະມານນີ້ FC ຝັ່ງໄທຝັ່ງລາວ ຂ້າມມາທາງມຸກດາຫານກໍສາມາດມາໄດ້ເດີ. ບັນຍາກາດຈະເປັນປະມານນີ້. ສ່ວນຫຼາຍກະຈະເສີບ ແລ້ວກະນັ່ງຢູ່ເຄົາເຕີ. ຊິພາມາເບິ່ງເມນູອາຫານທີ່ຂາຍດີເນາະ ມີຫຍັງແດ່? ມີຫຼາກຫຼາຍຢ່າງທຸກຄົນ ມີຊີ້ນດາດ ເມນູປາ ເຂົ້າອາຫານຈານດຽວກໍມີ ແລ້ວກໍອາຫານແບບລາວໆ ແກງໜໍ່ໄມ້ບໍ ທອດຈິລໍບໍ. ແຕ່ເມນູທີ່ອາລິຕາມັກສຸດນີ້ແມ່ນສະປາເກັດຕີຂີ້ເມົາ ແລ້ວກະແກ້ມເຫຼົ້າແກ້ມເບຍນີ້ແມ່ນອໍເດີບ Miss You. ຍຳສະຫຼັດລາວກໍແຊບ ຍຳໄກ່ກໍແຊບ ແຊບທຸກຢ່າງນະໃນຮ້ານນີ້ ບໍ່ເຊື່ອມາລອງເລີຍ. ໂອເຄ ຈະປະມານນີ້ເນາະທຸກຄົນ. ກໍຈັກໄປໃສ ສາວໝວຍໂທມາ ອອກໄປກິນຊີ້ນດາດ ເສັ້ນດຽວກັບຊີ້ນດາດອີ່ມແຊບ ເຊິ່ງວ່າອາລິຕາກໍຊິຍ່າງໄປເລີຍຊະ. ທີ່ຈິງຮ້ານອາເຮົາກໍມີຊີ້ນດາດຄືກັນ ແຕ່ວ່າຫຼານເພິ່ນນະຢາກກິນຮ້ານນັ້ນ ປົກກະຕິກໍອຸດໜູນກັນຢູ່ຫັ້ນນະ ກໍບໍ່ໄດ້ໄກກັນໄດ໋ ຊິຍ່າງໄປເລີຍ. ຮ້ານຊີ້ນດາດອີ່ມແຊບ ນີ້ຢູ່ຂ້າງວັດ ວັດໄຮຢອງບໍ ເພິ່ນວ່າ. ໂດຍ. ເຈົ້າຊິມາແນວໃດນີ້? ຂ້ອຍຍ່າງໄປໃກ້ໆໜຶ່ງ. ຮ້ານເຮົາມາຮ້ານຊີ້ນດາດອີ່ມແຊບນີ້ກະຍ່າງບໍ່ຮອດ 2 ນາທີຊ້ຳນະ ມີລະປະມານ 300 ແມັດ. ເດ້ ຮອດແລ້ວເດ້. ດຽວຊິຍ່າງເຂົ້າໄປຫາສາວໝວຍເລີຍເນາະ ຈັກນັ່ງຢູ່ໂຕະໃດ. ອໍ ເຫັນແລ້ວ ເຫັນແລ້ວ. ສະຫວັນນະເຂດຊິຮູ້ດີເນາະ ຮ້ານອາຫານອີ່ມແຊບ ຫຼືວ່າຮ້ານຊີ້ນດາດອີ່ມແຊບ. ຈ໊ະເອ ວ້າວ ສະບາຍດີເບິ່ງ ສະບາຍດີ. ເປັນຕາແພງແທ້ ຊື່ຫຍັງ? ບ່າວແບັງ. ອາຍຸເທົ່າໃດແລ້ວ? 12 ປີ. ອັນນ່າ ຜູ້ບ່າວ ທອດມັນຝຣັ່ງອັນນ່າ ເອົາເປັນແຜ່ນເດີ. ເອົາມັນແຜ່ນ. ໂດຍ. ພະເຄີຍມາແລ້ວນີ້. ເສືອສອງ. ຈະກິນຫຍັງເລີຍ ສັ່ງໄວ້ ສັ່ງຊີ້ນເສືອໄປສອງ. ສັນຄໍບວກນົມ. ເອົາສັນຄໍກັບນົມປົນກັນຈານ. ເອົາເປັນຊຸດຫຼືວ່າເປັນຈານ? ເອົາເປັນຈານ. ເອົາເປັນຈານແລ້ວກໍເອົາປົນກັນ. ສະບາຍດີສາວໝວຍ. ສະບາຍດີ. ມື້ນີ້ກໍມາຫຍັງເນາະ? ມື້ນີ້ມາເພີ່ມນ້ຳໜັກ. ເນາະ. ໂດຍ. ເປັນຫຍັງຄືເພີ່ມນ້ຳໜັກ? ຈ່ອຍບໍ່? ຄື ໄປບໍ່ເປັນເລີຍເຮີ້ຍ. ມີດາດເສືອຊຸດໜຶ່ງ ດາດພັນເສືອຊຸດໜຶ່ງ ແລ້ວເພີ່ມສັນຄໍປົນນົມຈານໜຶ່ງ ກັບມັນແຜ່ນຈານໜຶ່ງ ກັບນ້ຳດື່ມໃຫຍ່ໜຶ່ງ. ໂດຍ. ໂດຍ. ຂ້ອຍຊິມາສຳພາດເຈົ້າ. ວ່າ? ຄືຂ້ອຍບອກ FC ຂ້ອຍແລ້ວເນາະວ່າ ຂ້ອຍມາຮຽນຢູ່ສະຫວັນ ຮຽນພາສາອັງກິດ ແລ້ວກະຮຽນກັບເຈົ້າ ເຊິ່ງວ່າເຮົາສອງຄົນນີ້ຮຽນນຳກັນເນາະ ຊ່ວງບ່າຍ ເຊິ່ງວ່າຫ້ອງໜຶ່ງຫັ້ນ ປົກກະຕິຖືກຢູ່ 6 ລ້ານ ແຕ່ວ່າສອງຄົນເຮົາມາຮຽນນຳກັນ ແລ້ວເຮົາຫານຄ່າເທີມກັນເປັນສອງເນາະ ຈ່າຍຜູ້ລະ 3 ລ້ານ. ເປັນແນວໃດຜ່ານມາໜຶ່ງເທີມ? ກະໂອເຄ ເນາະ ໄດ້ຢູ່ບໍ່? ແມ່ນ ກະໄດ້ ໄດ້ ກະດີກວ່າເຮົາບໍ່ຮຽນ. ແມ່ນ ດີກວ່າບໍ່ຮຽນເດ້ທຸກຄົນ. ແລ້ວກະຍັງອີກ ເປັນແນວໃດເຮົາຮູ້ຈັກກັນມາແບບ ຈິງເຮົາຮູ້ຈັກກັນຫັ້ນຕອນທີ່ປະກວດເນາະທຸກຄົນ ປະກວດນາງງາມ ແລ້ວຫຼັງຈາກນັ້ນກະຕິດຕໍ່ກັນຢູ່ ກະຕິດຕໍ່ກັນຢູ່ ແລ້ວກະເລີຍຊ່ວງອາລິຕາອົກຫັກວ່າຊີ້ຊະ ແລ້ວສາວໝວຍຊວນມາຮຽນ ເຈົ້າຊວນຂ້ອຍມາຮຽນບໍ່ ຫຼືວ່າຂ້ອຍຢາກຮຽນຢູ່ແລ້ວໃນຕອນນັ້ນ? ຂ້ອຍໄດ້ຍິນວ່າເຈົ້າກໍຢາກຮຽນ ແລ້ວກະຂ້ອຍກໍເລີຍຊວນເຈົ້າມາຮຽນ ເຮົາກໍມາຮຽນນຳກັນ. ແມ່ນ. ການຮຽນຂອງເຈົ້ານີ້ເປັນຫຍັງວາງແຜນຄືມາຮຽນພາສາອັງກິດ? ຮຽນໄວ້ ເຜື່ອໄວ້ໃນອະນາຄົດ. ໂດຍ ອາລິຕາຄືກັນທຸກຄົນ ບໍ່ຮູ້ວ່າຊິຮຽນຫຍັງ ຄັນສົມມຸດຊິຮຽນແບບວ່າ ເຂົາຮ້ອງຫຍັງ ບັນຊີບໍ່ ຮຽນຫຼາກຫຼາຍຫັ້ນນະ ເຂົາຮ້ອງຮຽນຫຍັງ ຮຽນວິຊາຊີບເນາະ. ແມ່ນ. ຮຽນວິຊາຊີບຮູ້ສຶກວ່າມັນໃຊ້ເວລາດົນແຮງ 4 ປີພຸ້ນແຫຼະ ຂັ້ນຕ່ຳນະ ກໍເລີຍເລືອກທີ່ຈະຮຽນອິດສະຫຼະ ນັ້ນກໍຄືຮຽນພາສາອັງກິດເອົາຊະ ເຊິ່ງວ່າເຮົາຢາກຮຽນຍາມໃດກໍໄດ້ ຫຼືຢາກຮຽນດົນສ່ຳໃດກໍໄດ້ຫັ້ນນະ ແລ້ວກໍພາສາອັງກິດມັນເປັນພາສາທີ່ຄົນໃຊ້ທົ່ວໂລກ ເປັນພາສາກາງ ແລ້ວກໍເອົາໄວ້ສື່ສານ ສົມມຸດວ່າເຮົາໄດ້ພາສາອັງກິດຕໍ່ໜ້າຕໍ່ໃນໄປ ເຮົາລົມກັບ FC ລົມກັບຕ່າງຊາດ ຫຼືວ່າຕ່າງຊາດຖາມນັ້ນຖາມນີ້ ເຮົາກໍໄດ້ຕອບ. ຮຽນໄວ້ ບາງເທື່ອໄດ້ອະນາຄົດໄດ້ແຟນເປັນຝຣັ່ງ. ເຈົ້າຫຼືຂ້ອຍ? ເຈົ້າ. ແມ່ນເນາະ ແມ່ນເຮົາທັງສອງເນາະ. ນຳກັນ. ຫຍອກໆ ທຸກຄົນ ເຮົາບໍ່ຮູ້ດອກອະນາຄົດຊິເປັນຈັ່ງໃດ ແຕ່ວ່າເຮົາເລືອກທີ່ຈະມາຮຽນດ້ານນີ້ ມັນກໍບໍ່ມີຫຍັງເສຍຫາຍເນາະ ໄດ້ກໍແຮ່ງດີ. ແມ່ນ. ສົມມຸດໄດ້ໄປເປັນພະນັກງານ ເຮົາກໍຊິໄດ້ສິດທິພິເສດ ນັ້ນກໍຄືເຮົາໄດ້ພາສາເນາະ. ຫັ້ນແຫຼະທຸກຄົນ ມາກິນຊີ້ນດາດເນາະ. ເປັນຈັ່ງໃດ ເຮົາເປັນໝູ່ກັນມານີ້ ຊິເກືອບປີແລ້ວກໍ ອີກປະມານ ດຽວນີ້ເດືອນ 6 ເດືອນ 5 ເນາະ 6 7 8 ອີກ 3-4 ເດືອນນີ້ກໍຄົບຮອບປີແລ້ວເດ້ ຊິຮອດອັນເປີດຮັບສະໝັກນາງງາມ 2027 ແລ້ວເດ້ ໄວໆ ເອີ ໄວແຮງ. ເຈົ້າຊິໄປອີກບໍ່? ຄັນຂ້ອຍໄປອີກເດ້. ເຈົ້າບໍ່ໄດ້ໄປດອກ ເພາະເຈົ້າຍັງຕິດອັນຢູ່ທີ່ນາງງາມ ອີ່ຫຍັງເກາະ ອຸ່ນດາລາ ເຈົ້າຍັງເປັນຄົນຂອງລາວຢູ່. ອ້າວ ບໍ່ໄດ້ ບາງເທື່ອລາວສົ່ງໄປເດ້ ຄັນລາວສົ່ງໄປ ຂ້ອຍໄປໄດ້. ໄປອີກ ຂ້ອຍເຊື່ອວ່າເຈົ້າຕ້ອງໄດ້ແນ່ນອນ ເພາະວ່າຫຼັງຈາກແຕ່ລະຄົນທີ່ແບບ ຫຼັງຈາກປະກວດຮ້ານຄຳພໍໃຈ ບຸກຄະລິກແຕ່ລະຄົນນີ້ປ່ຽນໄປແຮງເນາະ ການວາງຕົງວາງໂຕ ຈາກທີ່ເຄີຍຍ່າງບໍ່ງາມ ເຖິງວ່າຈະບໍ່ໄດ້ຕຳແໜ່ງຫະ ຜ່ານເວທີນັ້ນມາ ມາລອງຍ່າງຄືນໃໝ່ນີ້ງາມເບິດທຸກຄົນ. ແມ່ນ. ມີຄວາມໝັ້ນໃຈ ຮູ້ສຶກງາມຂຶ້ນ ການແຕ່ງໂຕ ໄລຟ໌ສະໄຕລ໌ ທຸກຢ່າງປ່ຽນເນາະ. ບໍລິບົດນາງງາມເປັນແນວໃດ? ທຳອິດກໍຍາກໃດ໋ ທຳອິດກໍຍາກ ແຕ່ພໍເຮົາຜ່ານຈຸດນັ້ນມາ ຮູ້ສຶກວ່າມັນກະ ໂອ້ ພໍເຮົາຜ່ານຈຸດນັ້ນມາ ຮູ້ສຶກວ່າມັນຕິດໂຕເຮົາມານຳນະ. ແມ່ນເນາະ. ແບບວ່າອັດຕະໂນມັດເລີຍທຸກຄົນ. ຂະໜາດອາລິຕ້ານີ້ນະ ຍັງບໍ່ຄິດວ່າໂຕເອງຫັ້ນຊິປ່ຽນ ບຸກຄະລິກຊິປ່ຽນຂະໜາດນີ້. ບໍ່ແມ່ນວ່າເປັນນາງງົງນາງງາມແລ້ວຖິ້ມຜູ້ບ່າວຜູ້ແພ້ວ ບໍ່ແມ່ນເດີທຸກຄົນ. ຄວາມໝາຍວ່າການວາງໂຕ ບຸກຄະລິກເຮົາຕ່າງໆ ຮູ້ສຶກວ່າປ່ຽນເນາະ ແລ້ວກະແບບຢາກງາມຕະຫຼອດເວລາ ຈາກແຕ່ກ່ອນທີ່ແບບຕື່ນມາບໍ່ແຕ່ງໜ້າກໍໄດ້ ກໍຍັງຢາກແຕ່ງ. ແຕ່ວ່າອັນນີ້ຂ້ອຍຍັງເປັນຢູ່ໃດ໋. ແມ່ນບໍ່? ແມ່ນ ຂ້ອຍຍັງເປັນແບບມື້ແບບ ມື້ທຳມະດາກໍບໍ່ແຕ່ງ. ມື້ປົກກະຕິກໍບໍ່ແຕ່ງ. ເອີ ກໍຄືກັນ ແຕ່ຄວາມໝາຍວ່າ ເວລາທີ່ເຮົາອອກໄປນອກ ຫຼື ອີ່ຫຍັງຫັ້ນນະ ຫຼາຍຄົນມັນຊິທັກວ່າ ເອີ ເຈົ້າປ່ຽນໄປເນາະ ແມ່ນບໍ່? ປະມານນີ້ຫັ້ນນະ. ງາມຂຶ້ນບໍ່ຊີ້ນະ ຮູ້ສຶກວ່າແວວວາວຂຶ້ນ ອໍຣາຂຶ້ນ. ເວົ້າຈະຄືຍ້ອງຕົວເອງນີ້ເນາະ. ອັນນີ້ຄືຄວາມຈິງທຸກຄົນ. ມີແຜນຊິໄປຕໍ່ເວອື່ນບໍ່? ອາດຈະຍັງ. ອາດຈະຍັງນະ. ຍັງບໍ່ມີ ຕອນນີ້ຍັງບໍ່ມີ. ບໍ່ມີແຜນເນາະ. ສ່ວນອາລິຕ້າກະມີຄິດໆໄວ້ຢູ່ ແຕ່ວ່າໜ້າຈະບໍ່ແມ່ນປີນີ້. ກະວ່າອີກຈັກປີເຮີ້ຍ? ອີກ 2-3 ປີກໍບໍ່ສາຍເດ້ ເພາະວ່າຂ້ອຍຫາກໍ 22. ຖ້າສົມມຸດວ່າຂ້ອຍອີກ 3 ປີຂ້າງໜ້າ ຂ້ອຍອາດຈະເກັ່ງກວ່ານີ້ ໄດ້ດ້ານພາສາອັງກິດ ຖ້າສົມມຸດຈະໄປຕໍ່ກະ ເຮົາກະເຕັມທີ່ໄດ້. ແມ່ນ ມີໂອກາດຫຼາຍຂຶ້ນ. ກັບອີກຢ່າງເຮົາກໍໃຫຍ່ ເຮົາກໍເຕັມ 20 ເລີຍຊະ ວ່າຊີ້ຊະ. 25 ປີເນາະ. ໂດຍ. ເຕັມ 20 ເລີຍ. ເວົ້າບໍ່ໄດ້ ບາງເທື່ອປີໜ້າປີຮື. ຕອນນີ້ຍັງບໍ່ເຕັມຫວາ? ຕອນນີ້ຍັງບໍ່ເຕັມ ຫາກໍ 22 ເດ້ 22. ບັນລຸນິຕິພາວະ ເຮົາກໍຕ້ອງ 25 ແຕ່ວ່າ ເວົ້າໄປ ບັນລຸນິຕິພາວະກໍ 18 ປີ. ແບບວ່າພາວະຜູ້ໃຫຍ່ເດ້. ອໍ ເວົ້າໄປເລີຍ ພູດໄປເລື້ອຍ. ໂອເຄທຸກຄົນ ດຽວເຮົາຖ້າຊີ້ນດາດກ່ອນເນາະ. ເຂົາເວົ້າວ່າສາວໝວຍໜ້າຮັກແຮງ. ຂອບໃຈເດີ. ແລ້ວກະເຂົາເວົ້າວ່າໜ້າເຮົາສອງຄົນຄືກັນ ມີໄຟບ່ອນດຽວກັນ. ຄືກັນບໍ່? ຄືບໍ່? ຂ້າງນີ້ໄຟ ເອີ ໄຟຂ້າງດຽວກັນ. ແມ່ນບໍ່? ຕຳແໜ່ງໄຟຂ້າງດຽວກັນ. ໄຟຂ້ອຍນີ້. ແຕ່ຂ້ອຍໄຟຫຼາຍເດ້. ໂອເຄທຸກຄົນ ດຽວພັກເບກກ່ອນເນາະ. ກິນໄດ້ເຄິ່ງໜຶ່ງແລ້ວເນາະ ຈຶ່ງມາຖ່າຍຄລິບ. ຕາແພງເດ້. ແຕ່ຄືເປັນຕາແພງແທ້ມື້ນີ້ນະ. ຂ້ອຍກິນແດ່. ຫຼານສາວໝວຍຄີບໃຫ້. ເປັນຄົນລ້ຽງ ເອົາໃຫ້ຂ້ອຍ. ໜ້າຮັກຈັງເລີຍ. ເອີ ອັນນີ້ຕາປີ້ງເດີ. ເອົາບໍ່? ຄັນແມ່ນຊີ້ນລາວເອງແລ້ວແມ່ນລາວບໍ່ຄີບໃຫ້ຂ້ອຍຊ້ຳ. ຂອບໃຈເດີ ບ່າວແບັງ. ຕອນນີ້ເປັນຕາແຊບເນາະ. ໂດຍ ຂ້ອຍຊິກິນແຫຼະຕອນນີ້. ຫຍັງເກາະ? ຕອນນີ້ຂ້ອຍຊິກິນ. ໂດຍ ຂ້ອຍກໍວ່າມັນເປັນຕາແຊບເນາະ. ໂດຍ ແຊບ ແຊບ. ຕອນນີ້ກໍຊິສຸກແລ້ວເຮີ້ຍ. ມາກິນຢູ່ສາມຄົນ. ເອົາ ຂ້ອຍເອົາໃຫ້ເຈົ້າກໍໄດ້. ກິນໃຫ້ເບິດເດີ. ປ້ອນຂ້ອຍແດ່ຕິ. ຂ້ອຍຄິດ ເຮັດໜ້າແບບບໍ່ພໍໃຈເນາະ. ຂ້ອຍຄິດວ່າຂ້ອຍຊິປ້ອນດີບໍ່ເນາະ. ເປັນຫຍັງ? ຊິປ້ອນຫຼືຊິກິນເອງຊິຫວາ? ບໍ່ແມ່ນ ວ່າເປັນແຟນຂ້ອຍກ່ອນເລີຍ. ຢ່າມາເຮຍໃສ່ສົ້ງເຈົ້ານະ ຂ້ອຍບໍ່ລຶ້ງເຈົ້ານີ້. ເຈົ້າຄືບໍ່ເປົ່າໃຫ້ຂ້ອຍແດ່? ຮະ? ເປົ່າໃຫ້ຂ້ອຍແດ່ ຂ້ອຍຢ້ານຮ້ອນ. ເປົ່າບໍ່ແມ່ນທ່າໃສ່ ຊິຈຸປາກແລ້ວຫະ. ແຊບປະ? ຄຳນີ້ຫັ້ນ ສ່ຳວ່າສາວໝວຍປ້ອນ FC ແລ້ວ ອາລິຕາຫຳໜ້າແທນເດີ. ແຈ່ວເຈົ້າເຄັມເນາະ. ແຈ່ວ ຂ້ອຍບໍ່ໄດ້ປຸງຫຍັງເພີ່ມໃດ. ແຊບ. ອ້າວ ມະເຮັງຖາມຫາເລີຍ. ແບງກິນໂຊ FC ເບິ່ງ. ແບງກິນແຊບໄດ໋ແບງ ແບງກິນຈັ່ງແຊບໄດ໋ແບງ. ໃຫ້ແບງກິນໃຫ້ເບິ່ງ. ກິນກ່ອນ. ຄັບ ນີ້ເດ້ ສຸກແລ້ວນີ້. ອັນນີ້ຈັບ. ອັນນີ້ຫຍັງ? ອັນນີ້ຫຍັງ? ASMR ເອີຍ ບໍ່ແມ່ນ. ເອົາ ໃຫ້ຟັງສຽງເດ້. ແບງຊິມາກິນໃຫ້ທຸກຄົນເບິ່ງເນາະ ຕອນນີ້. ຍັງບໍ່ໄດ້ກິນ. ເອົາລອງເວົ້າ. ບໍ່ມັກເວົ້າ. ຕັດຕໍ່ອອກຕາມຫຼັງຕິ. ນີ້ສຸກແລ້ວ. ບໍ່ມັກເວົ້າ. ຊິໄປລົງກິນໃໝ່ເດ້. ກິນໜ້າຂຶ້ນເທິງແດ່. ແຊບບໍ່ນະ? ແຊບ. ອະລ່ອຍ. Yummy ຫວາ? Delicious. Delicious. ເດີ ຫຼານສາວໝວຍນີ້ກໍໄປຮຽນນຳກັນເນາະທຸກຄົນ ແຕ່ວ່າຢູ່ຄົນລະຫ້ອງ. ດຽວມື້ອື່ນເນາະ ອາລິຕາໄປໂຮງຮຽນ ອາລິຕາຊິຖ່າຍວລັອກແບບໜຶ່ງມື້ຂອງອາລິຕາເຮັດຫຍັງແດ່ ປະມານໃດເນາະ. ໂອເຄ ດຽວກິນແລ້ວ ແລ້ວອາລິຕາຊິເມືອໄປສຳພາດອາ ຫຼືວ່າຖາມຫຼານເນາະ. ດຽວຂໍອະນຸຍາດກິນກ່ອນເດີ. ຕອນນີ້ເຮົາກໍກັບມາຮອດເຮືອນແລ້ວເນາະ. ສະບາຍດີໄໝ? ສະບາຍດີ. ນົບດີໆ ນົບສະບາຍດີ. ສະບາຍດີ. ເວົ້າພາສາຈີນຈັ່ງໃດ? 你好. 你好. ນີ້ກໍຄືຫຼານອາລິຕາເນາະ ເອົາໄປເອົາມາຄືລູກຊ້ຳນີ້. ຢາກຫຍັງກໍພາໄປກິນ ຢາກໄດ້ຫຍັງກໍພາໄປຊື້ ແມ່ນບໍ່? ແມ່ນ. ແພງສາວລິຕາຢູ່ບໍ່? ແພງ. ສາວລິຕາຢູ່ນຳເຈດາດົນແລ້ວບໍ່? ດົນແລ້ວ. ຈັກເດືອນ? ບໍ່ຈື່. ບໍ່ຈື່ ແຕ່ດົນແຮງບໍ່? ດີໃຈບໍ່ ສາວລິຕາມາຢູ່ນຳ? ດີໃຈ. ໃຫ້ຂ້ອຍເມືອບໍ່? ໃຫ້ເມືອຢູ່. ໃຫ້ເມືອ ໃຫ້ເມືອຕອນໃດ? ຮະ? ໃຫ້ເມືອຕອນໃດ? ໃຫ້ເມືອຕອນພັກຮຽນ. ແມ່ນ. ເຈົ້າກໍເມືອນຳແມ່ນບໍ່? ແມ່ນ. ເສົາອາທິດກໍພາເຈດາເມືອຢາມບ້ານສວນຄືກັນທຸກຄົນ. ມື້ອື່ນມື້ຮືນີ້ຂ້ອຍກໍເມືອເດ້. ບໍ່ເມືອນຳຂ້ອຍບໍ່? ເມືອ. ບຸນບັ້ງໄຟບ້ານຂ້ອຍເດ້. ຂ້ອຍບໍ່ໄດ້ໄປໂຮງຮຽນ. ໂດຍ. ນີ້ແຫຼະທຸກຄົນ ວ່າຊິຖ່າຍຄລິບກັບອາໃຫ້ເບິ່ງ ແຕ່ວ່າອາໄປຫາອາວອຸຍເນາະ. ລາວເຮັດຫຍັງ? ເກັບເງິນ. ເກັບເງິນ. ກິນເບຍບໍ່ຈັກ. ເອົາລະທຸກຄົນ ດຽວເຮົາຊິຂໍອະນຸຍາດປິດຄລິບກັນເດີ. ຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ເຮົາແດ່. ທີ່ສຳຄັນຝາກເບິ່ງໂຄສະນາແດ່ເດີ. ທຸກສິ່ງທຸກຢ່າງທີ່ຜ່ານມາກໍຂໍໃຫ້ມັນຜ່ານໄປເນາະ. ເກັບຄວາມຊົງຈຳດີໆໄວ້ ແຄ່ນັ້ນກໍພໍ. ບາຍບາຍ. ບາຍບາຍໄໝ? ບາຍບາຍ. ບາຍບາຍພາສາຈີນ. ເປັນບໍ່? 你好. ບາຍບາຍເດ້ ລາກ່ອນ. ເອີຍ 再见. 再见 ແປວ່າ? ບາຍບາຍ. ໂອເຄ 再见.